ເອົາ ເຮັດຢູ່ໜ້ອຍ ກ່ອນກັບເຊກະໃສ່ວຽກໃສ່ງານກ່ອນ ສ້າງບຸນໄວ້ນະ ສ້າງບຸນຕໍ່ ກໍ່ບຸນເຕີມ ເພີ່ມບຸນໃໝ່ ເພື່ອທີ່ແຮງນີ້ແຫຼະ ຫຼັກໆກະຄືເຮັດດ້ວຍກາຍສະບາຍ ເສຍເງິນ ສະຫຼອງໄຊກະ ໂຕນີ້ກະຊິໄດ້ຂົນເຫຼັກຕີນຊ້າງ ເສົາອ່າງແກ້ວ ສາລາວັດ ຈະເຂົ້າໄປທາງຍາວມັນຕິ ມັນຈຶ່ງຊິບໍ່ເຫ່ຍ ເອົາວົງຫັ້ນເລີຍ ລົງລຸ່ມເພິ່ນເລີຍ ທາງນີ້ນີ້ນະ ບໍ່ຕົກດອກ ກ່ອນກັບເຊ ເຮັດວຽກຊ່ວຍຄູບາອາຈານກ່ອນໜ້ອຍ. ນີ້ເນາະ ເສົາເຮົາແຈກ ຍັງບໍ່ທັນເທ ຍັງບໍ່ທັນຖອກ ບໍ່ທັນຕັ້ງເສົາຕໍມໍ ຍັງ 18 ເສົາ. ມື້ນີ້ກະຊິໄດ້ຕັດອັນນັ້ນເພິ່ນ ເຫຼັກຕະແກງ ເພິ່ນວ່າເຫຼັກຕີນຊ້າງເນາະ ຍາວກະເມັດໜຶ່ງ ໃຫ້ພະອາຈານສຸລິວົງ ເຮົາບໍ່ມີເນາະ. ເຮົາບໍ່ມີທຶນຈ້າງຊ່າງ ເຮົາກະເຮັດເອງ ໂຕໃດເຮັດໄດ້ ໂຕໃດເຮັດເປັນກະເຮັດໄປກ່ອນ ໂຕໃດເຮັດບໍ່ເປັນເຮົາຈ້າງຊ່າງ ຈ້າງຊ່າງໃຊ້ງົບປະມານຫຼາຍ ຖ້າເຮັດເອງງົບປະມານໜ້ອຍ. ພໍ່ບ້ານເປັນຜູ້ຄວບຄຸມວຽກ ໃນການເຮັດແບບ ເພິ່ນເປັນຜູ້ອອກແບບ. ປານນັ້ນຈຳລຽງໄວ້ຍັງນ້ອຍຢູ່ເລີຍ ນ້ອຍຫັ້ນແຫຼະ ເສົາໃຫຍ່ເດ້ ໂອ້ຍ ພໍແຮງແລ້ວ ອອກສາມມາ ລັກນະ ບໍ່ຮັບຢູ່ ໜ້ອຍ ເປັນທັງຊ່າງ ເປັນທັງພໍ່ບ້ານ ຄົບສຸດເລີຍໃນຄົນດຽວ ໃນຄົນດຽວ ຄົບລະບົບຈົບງານດຽວ ພໍ່ບ້ານຄຳໂກະ. 14 ເຮັດຕີນຊ້າງ ຂຸດເຮັດຕີນຊ້າງ ຂຸດປອກ ຂຸດປອກບໍ່? ນີ້ ເສົາກວ້າງ ເສົາຄວາມຍາວຄວາມໜາ 3 ຄູນ 30 30 ຄູນ 30 ບໍ່ເສົານີ້? 30 20 ເອົາຢູ່ປະມານ 25 ເອົາ ເຮັດ ມື້ນີ້ກະທີມງານອ້າຍນ້ອງກັນມາແຕ່ປາກເຊມາຊ່ວຍ ສນ ຄຳປານ ແລ້ວກະພະອາຈານພອນໄຊ ພະອາຈານວິລັດຖາວອນ ແລ້ວກະພ້ອມເຈົ້ານ້ອຍສະຫຼອງໄຊ ມາຈາກວັດໂພນສະຫວັນ ນະຄອນປາກເຊ. ບຸນຮອດ ບຸນຫຼາຍສາຍຍາວ ມາຮອດອັດຕະປື ສະໜາມໄຊ ບ້ານດອນບົກໃໝ່ແສງຈັນເນາະ. ກໍຍ້ອນວ່າຄວາມສັດທາອັນແຮງກ້າພາເຮົາມາຮອດເຖິງບ່ອນສະຖານທີ່ສ້າງສາລາໃໝ່ໂຮງທຳ ຂໍແຈກສາລາທີ່ພັກເຊົາສຳລັບຄົນເຫງົາຄົນເສົ້າ ເລື່ອງຄວາມຮັກ ເລື່ອງຄວາມທຸກ ກະສາມາດມາບວດ ມາປະຕິບັດເພື່ອອອກຈາກຄວາມທຸກ. ກະສັດທາຍາດໂຍມ ຢາກໂມທະນາບໍລິຈາກປັດຕຸກປັດໄຈ ກະຂໍເຊີນຈະເລີນພອນ ຕິດຕໍ່ນຳພະອາຈານສຸລິວົງ ພະອາຈານສີງານບຸດສະດີເດີພີ່ນ້ອງເດີ. ຕອນນີ້ກະອ້າຍນ້ອງເຮົາກະຊ່ວຍ ສ່ຳຊ່ວຍໄດ້ ສ່ຳເຮັດໄດ້ ສິ່ງທີ່ເຮົາເຮັດໄດ້ກະເຮັດໄປເນາະ. ນີ້ກະຂຸດເນາະ ເຮັດສ້າງ ເຮັດຕິດສ້າງ ເສົາກະມີທັງໝົດ 10 ຍັງເຫຼືອ 18 ເສົາ ບໍ່ທັນໄດ້ຕອກເສົາຕໍມໍເນາະ. ທັງໝົດຈັກເສົາ? ບໍ່ ເພາະວ່າທັງໝົດຈັກເສົາ? 32 ເສົາ ຄວາມກວ້າງ 16 ຄູນ 38 ເນາະ. 38 ໝາຍເຖິງຄຸນພຸດທະເຈົ້າ ມົງຄຸນຊີວິດ ມົງຄຸນຊີວິດ ເພື່ອເປັນສິລິມົງຄຸນສຳລັບວັດວາ ສຳລັບຊາວພຸດທີ່ຢູ່ໃນບ້ານໃນວັດ. ຄວາມກວ້າງ ວ້າງກໍ 16 ຊັ້ນຟ້າ 15 ຊັ້ນດິນ. ເອົາ 16 ຊັ້ນຟ້າ 15 ຊັ້ນດິນ. ກະອັດໄວ້ເພື່ອເບິ່ງຄວາມຊົງຈຳ ບ່ອນເຮົາເຄີຍເຮັດເຄີຍສ້າງ ສິ່ງທີ່ເຮົາເຮັດໄດ້ກໍເຮັດໄປ. ເອົາລອງເບິ່ງ ເຫຼັກ 14 ເອົ້າ ເຫຼັກ 14 ເຫຼັກດີໆ ໄວ້ດີໆ ໄດ້ ໄຕ່ຂ້າງກະຕ່າຍໄດ້. ສຳລັບຄຳປານ ໂອ້ ກ້າມຂຶ້ນ ກ້າມຂຶ້ນ ຄົດຈົນຊິບໍ່ໄປ. ຄັກໆໆໆ ຊິສອນເຈົ້ານ້ອຍມັດປອກກ່ອນ. ບໍ່ຖືກ ບໍ່ຖືກ. ເອົາ ລອງຈັ່ງຊີ້ ຈັ່ງຊີ້. ມັນຕ້ອງເຮັດແບບແກວ່ງກັນແບບເຫຼັກຂູດຫັ້ນນະ ຈັ່ງຊີ້ກ່ອນ. ຈັ່ງຊີ້ ເອົາແຕ່ເບື້ອງດຽວ ຂຸດງໍແຕ່ເບື້ອງ ຈັບໂຕນີ້ ໂຕນີ້ຈັບໄວ້ ຈັບໄວ້ ແລ້ວໂຕນີ້ມັດກວດໃສ່. ແລ້ວກໍດຶງຂຶ້ນ ແລ້ວກໍດຶງຂຶ້ນ. ໂອເຄ ຈະຮ້າຍຫຼາຍ ຈະຮ້າຍ ຈະຮ້າຍ ແປວ່າງາມຫຼາຍ. ເອົາໂຕນີ້ເອົາກໍໄດ້. ອັນນັ້ນກໍໄດ້ດີກັນ. ໂອ້ຍ ເຈົ້ານ້ອຍ ໄດ້ແລ້ວເດ້ວິຊາໜຶ່ງ ບັນລຸເປົ້າໝາຍແລ້ວເດ້ວິຊາໜຶ່ງ ສາມາດມັດປອກໄດ້ແລ້ວບັດນີ້. ໂອ້ຍ ມາທາງນີ້ກໍໄດ້ຄວາມຮູ້ອີກແລ້ວບັດນີ້. ເປັນຊ່າງ ຈະຮ້າຍງາມຫຼາຍ ເຈົ້າຫຼອງເອີຍ. ຈະໂຣຍນີ້ ຈະໂຣຍກັບຈະໂຣຍກະອັນດຽວກັນເນາະ. ຈະໂຣຍກະງາມຫຼາຍຄືກັນ ຈະໂຣຍງາມຫຼາຍ. ພາສາຊົນເຜົ່າເນາະ ທາງນີ້ກະຄົນຊົນເຜົ່າ. ໂອ້ ກ້າມຂຶ້ນຄັກໆ ບັດນີ້. 118 ເຊັນ ລອງຄິດເອົາ ແມ່ນ 180 ພຸ້ນນະ 180 ເຊັນພຸ້ນນະນີ້ ເຫຼັກຕະເກັງມັນ. ໂອ້ ເຈົ້າ ເອົາໄປດີບໍ່? ເອົາ ອີຫຍັງ ຈະຮ້າຍ ງາມຫຼາຍ ເມື່ອຍແຮງເລີຍວ່າຈະໄດ້ ງາມຫຼາຍ ລືມນະ. ຈານທິງ ເມື່ອຍແຮງ ບີກແຮງບໍ່? ບີກແຮງ ບີກ ບີກ. ໂອ້ ຄົດເດັກ ແຕ່ຄົດເດັກຄືບອກຄືພາສາລາວຕິ ມ້າມເນາະ. ອໍ ມ້າມເດັກ ຍຳເດັກ. ຢູ່ໃນນິ້ວໄດ້ ມັນຄ້າງຄາຢູ່ໃນນິ້ວ ເຫັນແບບນີ້. ເວົ້າບໍ່ປະຕິ ຄັນເຂົາແນະນຳຄືວ່ານີ້ ເຮົາຖ່າຍຄລິບ ຕັດຄລິບແບບແຕ່ລະເພຈລະບ່ອນ ແບບບ່ອນນີ້ ແລ້ວກໍບ່ອນນີ້ ແລ້ວກໍບ່ອນນັ້ນ ຕັດແບບລວມເບິດທຸກຢ່າງ ລວມເບິດ ຕັດແຕ່ບາດດຽວ. ແມ່ນ ເຮົາເຮັດເປັນຢູ່ ຄັນກ້ອງງາມ. ເຫັນເບິດ. ອຸເບກຂາ ອຸເບກຂາ ເຊີນຕາມສະບາຍ. ໄກ່ລ້າງມັນຈະແມ່ນໄດ້ປີໆກວ່າກັນວ່າ ນາບອກວ່າປີໆວະ ໃຊ້ເວລາມາຕິ ດີເດີ. ອັນນີ້ແດງດີແຕ່ວ່າ ເອົາເປັນຫຍັງ ໄລຟ໌ສົດເປັນຫຍັງ? ໂອ້ຍ ເຈົ້າສົມບັດ ກົດເລັບ ເອົາແນວ 10 ກົດເລັບ 14 ມັນກະຄວນເຕີບຢູ່ດອກ ໃສ່ແຮງ ຄັນບໍ່ແຂງແຮງນີ້ກົດບໍ່ໄດ້ດອກ ພີ່ນ້ອງເອີຍ. ອາຈານວິລັດ ສະໜໍຄຳປານ ຄົນຫຼໍ່ ເຮົາກໍເອົາໄປກິນໃນວັດ. ເຈົ້າໜ້ອຍ ເຈົ້າໜ້ອຍບໍ່ຮູ້ພາສາ ໂອ້ຍ ເວົ້າໄປເລີຍ.